ເດີມແບບເສົາກໍຄືຈະເປັນແບບເສົາ ປູກເອົາທຸກຄົນເອີຍ ຂຸດເອົາ. 500,000 ຄົບບໍ່ເບິ່ງ. ໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍໃຫ້ລ່ຳໃຫ້ລວຍ. ນ້ອງບໍ່ສະບາຍອີກແລ້ວທຸກຄົນເອີຍ. ສົມມຸດວ່າຕອນນີ້ຖ້າເຂົາຈະໝັ້ນ ເຈົ້າໝັ້ນໄດ້ບໍ່? ອີ່ຫຼີບໍ່? ຄືຫຼາຍເທົ່າໃດ ຈັກລ້ານນະສາວໂທ? 10 10 ລ້ານ. ອໍ ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຄືເກົ່າທຸກຄົນເອີຍ. ຕອນນີ້ຂ້ອຍເອງກະຢູ່ທີ່ ຈະເຂົ້າບ້ານແກ້ງອາລອງທຸກຄົນ ແລ້ວກະຊິໄປຫາສາວໂທທຸກຄົນ ກໍຄືຜູ້ໃຫຍ່ໃຈດີຈາກຕ່າງປະເທດ ເພິ່ນກະໃຫ້ບ່າວວົງໄປຫາສາວໂທທຸກຄົນ. ຕອນນີ້ກະຊິໄດ້ເດີນທາງ ແລ້ວກະຊິໄປຫາສາວໂທລະ. ຈັ່ງໃດກະຝາກໄປຕິດຕາມຮັບຊົມນຳກັນທຸກຄົນ. ນີ້ທຸກຄົນ ກະຊິໄດ້ເດີນທາງໄປທາງນີ້ແລ້ວທຸກຄົນເອີຍ. ຈັ່ງໃດກະຊິໄດ້ພໍ້ຫຼືບໍ່ສາວໂທ ເພາະວ່າຂ້ອຍເອງກະບໍ່ໄດ້ນັດນະທຸກຄົນເອີຍ. ຂ້ອຍກະບໍ່ໄດ້ນັດນ້ອງວ່ານ້ອງຢູ່ເຮືອນຫຼືບໍ່ ເພາະວ່າຊ່ອງທາງການຕິດຕໍ່ຂອງນ້ອງກະບໍ່ໄດ້ ໂທກະບໍ່ໄດ້ທຸກຄົນເອີຍ ຕິດຕໍ່ທາງເຟສບຸກກະບໍ່ໄດ້ ຄືຊິແມ່ນແບບນ້ອງບໍ່ໄດ້ມີອິນເຕີເນັດ ຫຼືວ່ານ້ອງບໍ່ມີສັນຍານຫັ້ນແຫຼະ. ກະຄືຢູ່ບ້ານສາວໂທກະ ມັນກະບໍ່ຄ່ອຍມີສັນຍານແຮງປານໃດເດ້. ເວລານ້ອງໄປຫຼິ້ນກະຄືໄປຫຼິ້ນຢູ່ແຄມເຊລະນອງ ແຄມເຊລະນອງ ບ່ອນສະພານໄມ້ທີ່ເຂົາເຈົ້າທ່ອງທ່ຽວນັ້ນລະທຸກຄົນເອີຍ. ເອົາ ໄປຮັບຊົມນຳກັນວ່າຊິໄດ້ພໍ້ສາວໂທຫຼືບໍ່. ນີ້ ອັນນີ້ກໍຄືເປັນບ້ານ ເອີ້ນວ່າບ້ານຕາແຫຼວ ບ້ານຕາແຫຼວ ແຕ່ວ່າມັນຕິດກັບໝູ່ບ້ານສາວໂທນັ້ນລະທຸກຄົນເອີຍ. ແຕ່ວ່າເຂົາເຈົ້າກໍອອກນອກ ຢູ່ໃນຫັ້ນກະມັນບໍ່ມີບ່ອນຂະຫຍາຍ ຊິຕັ້ງເຮືອນຊານ ແລ້ວກະເຂົາເຈົ້າກໍເລີຍກະຂະຫຍາຍອອກມາພີ້ ເຂົາເອີ້ນວ່າບ້ານຕາແຫຼວ ບ້ານຕາແຫຼວທຸກຄົນເອີຍ. ຜູ້ໃດເຄີຍມາຫາສາວໂທກະອາດຈະຮູ້ດອກວ່າ ໝູ່ບ້ານນີ້ມັນຕັ້ງຢູ່ໃສ. ນີ້ຄືບ້ານຕາແຫຼວລະທຸກຄົນເອີຍ. ໂອ້ຍ ເຮືອນຊານບ້ານຊ່ອງກະຍັງເປັນດັ່ງເດີມຢູ່ລະທຸກຄົນເອີຍ ເຫັນບໍ່? ກໍຄືຕອນນີ້ນະ ຊາວບ້ານເຂົາເຈົ້າມັກຈະໄປອອກໄຮ່ທຸກຄົນເອີຍ ຊ່ວງລະດູການທີ່ເຂົາເຈົ້າປູກເຂົ້າ ຜູ້ໃດກໍບໍ່ໄດ້ຢູ່ເຮືອນຊານແລ້ວ ຜູ້ໃດກໍອອກໄປຊັກໄຮ່ ເພາະວ່າເມື່ອຄືນນີ້ກໍຝົນຕົກພີ່ນ້ອງເອີຍ ຝົນຕົກກໍແຮງໆ ກໍຄືແບບວ່າມັນກໍຊິຕົກທົ່ວເບິດແຖວເມືອງລອງນີ້ແຫຼະ. ໂອ້ ຈຸດນີ້ທຸກຄົນ ເຮືອນຊານເຂົາເຈົ້າໃຫຍ່ໄດ໋ ບາງຄົນກໍມີ ບາງຄົນກໍບໍ່ໄດ້ມີຄືເກົ່າ ຄືກັນຫັ້ນແຫຼະທຸກຄົນເອີຍ. ບ້ານໃດເມືອງໃດກໍຄືກັນ ບາງຄົນກໍບໍ່ມີ ຫາເງິນບໍ່ເກັ່ງ ຫາເງິນບໍ່ເກັ່ງກໍເລີຍບໍ່ມີທຸກຄົນເອີຍ. ເຂົາຫາຈັ່ງໃດເຮັດຈັ່ງໃດ ຄືວ່າມີເຮືອນຊານງາມໆທຸກຄົນ. ເອົາ ຈັ່ງໃດກໍຝາກໄປຕິດຕາມນຳກັນເດີທຸກຄົນເດີ. ກ່ອນຊິເຂົ້າໝູ່ບ້ານສາວໂທພີ່ນ້ອງເອີຍ ກໍມາເຫັນເລົ້າເຂົ້າເຂົາເຈົ້າຕັ້ງ ເຫັນບໍ່ນີ້? ໂອ້ ອັນນີ້ຄືເລົ້າເຂົ້າໝູ່ບ້ານສາວໂທເດີພີ່ນ້ອງເອີຍ ເຂົາເຈົ້າມາຕັ້ງນອກບ້ານໄດ໋ ແຕ່ວ່າຫວາຍນັ້ນຫຼາຍ ເຂົາເຈົ້າມາຕັ້ງ ມີຫວາຍເຂົາເຈົ້າປູກຫຼາຍແຖວເລົ້າເຂົ້າ ນີ້ເຫັນບໍ່? ອັນນີ້ຄືເປັນເຮືອນຊານໃນໝູ່ບ້ານສາວໂທລະທຸກຄົນເອີຍ ເຫັນບໍ່? ນີ້ຄ່ອນຂ້າງຈະຍັງເປັນດັ່ງເດີມຢູ່ທຸກຄົນເອີຍ ກໍຄືມີແຕ່ເຂົາເຈົ້າປ່ຽນແຕ່ສັງກະສີ ສ່ວນຫຼາຍນະທຸກຄົນ ເຫັນບໍ່ນີ້? ສ່ວນຫຼາຍຈະເປັນເຮືອນແບບດັ່ງເດີມ ເສົາກໍຄືຈະເປັນແບບເສົາປູກເອົາທຸກຄົນເອີຍ ຂຸດເອົາ. ຕອນນີ້ກໍເຂົ້າໝູ່ບ້ານສາວໂທແລ້ວທຸກຄົນເອີຍ ນີ້ເຂົ້າໝູ່ບ້ານສາວໂທແລ້ວ ກໍຊິໄປຫາສາວໂທວ່າສາວໂທຈະຢູ່ເຮືອນຫຼືບໍ່. ຖ້ານ້ອງບໍ່ຢູ່ກະແລ້ວທຸກຄົນເອີຍ ຖ້າໄປກະໄປຕອນແລງໆອີກ ຖ້າວ່າບໍ່ໄດ້ພໍ້ນ້ອງ. ເລໂທ ຮະ ນີ້ມາພໍ້ອີ່ແມ່ເພິ່ນທຸກຄົນເອີຍ. ມາເທື່ອໃດກະເຫັນແຕ່ບັນຍາກາດສວຍໆທຸກຄົນເອີຍ ໃນໝູ່ບ້ານສາວເພີ ສາວເຊີ ແລ້ວກະສາວໂທເດີທຸກຄົນ ເຫັນບໍ່? ມັນຈະມີໝາກພ້າວຫຼາຍອີ່ຫຼີທຸກຄົນເອີຍ. ຈຸດນີ້ກໍຄືແບບວິວສວຍຫຼາຍເດ້. ອັນນີ້ກໍຈະເປັນເຮືອນຂອງສາວຈັງ ແຕ່ວ່ານ້ອງບໍ່ໄດ້ຢູ່ເຮືອນ ໜ້າຈະໄປສັກໄຮ່ແຫຼະ ເພາະວ່າຝົນຕົກມາໃໝ່ໆ ພີ່ນ້ອງ. ຕອນນີ້ຄືມາຮອດເຮືອນຊານສາວໂທແລ້ວເດີທຸກຄົນເດີ. ກະຊິໄດ້ຂຶ້ນເຮືອນຊານຂອງນ້ອງກ່ອນ ເພາະວ່ານ້ອງຈະຢູ່ເຮືອນຫຼືບໍ່ທຸກຄົນ. ນີ້ທຸກຄົນ ອັນນີ້ຄືເປັນຊານທີ່ເຂົາເຈົ້າຈະຕາກເຂົ້າເດີທຸກຄົນ. ເວລາຈະຕາກເຂົ້າກໍຄືເຂົາເຈົ້າຕາກບໍ່ໄດ້ເດ້ໃນດິນນີ້ ກໍຄືເຂົາເຈົ້າຈະຕາກຢູ່ ເຮັດຊານຂ້າງນີ້ທຸກຄົນ. ຖ້າບໍ່ໄດ້ຕາກຢູ່ໃນຊານຄືຄະລຳເດ້ ຕາມຮີດອັນນະ ຮີດປູມັງກອນ. ເປັນເຮືອນຊານຂອງສາວໂທແລ້ວທຸກຄົນເອີຍ. ສະບາຍດີເດີຄົນງາມ. ບໍ່ໄດ້ສະບາຍດີ. ວິນຫົວ ວິນຫົວອີກແລ້ວ. ໂອ້ຍ ທຸກຄົນເດີ ບໍ່ໄດ້ອອກໄຮ່ອອກສວນ. ຄິດວ່ານ້ອງນອນໄດ໋. ນີ້ນ້ຳສະອາດສາວໂທເດີທຸກຄົນ ເຫັນບໍ່? ນ້ຳໃສໆ ມີແຕ່ນ້ຳນີ້ແຫຼະໃສ ແຕ່ຫົວໃຈຍັງບໍ່ວ່າງເນາະ. ມາຊ່ວງນີ້ສາວໂທເປັນຈັ່ງໃດສາວໂທ? ວິນຫົວ. ວິນຫົວ. ອໍ ວິນຫົວດົນແລ້ວ? ຫາກໍເປັນເມື່ອຄືນ. ຫາກໍເປັນເມື່ອຄືນນີ້. ມາແຕ່ໃດກໍບໍ່ສະບາຍອີກ. ໂອ້ຍເນາະ. ເມື່ອເຊົ້ານີ້ກໍບໍ່ໄດ້ອອກໄຮ່ອອກສວນ. ອໍ ເມື່ອເຊົ້ານີ້ບໍ່ໄດ້ອອກເລີຍ. ເຈົ້າຊິອອກໄຮ່ຜູ້ໃດ? ເຮົາເອງ. ໄຮ່ເຈົ້າເອງ. ຍັງບໍ່ແລ້ວບໍ່? ເສຍຫຍ້າ. ອໍ ຄິດວ່າສັກໄຮ່ແລ້ວແລ້ວເນາະ. ຍັງແຕ່ຈະເສຍຫຍ້າເດີທຸກຄົນເດີ. ເສຍຫຍ້າມັນຕົ້ນ ຫຼື ຫຍ້າເຂົ້າ? ຫຍ້າມັນຕົ້ນ. ຫຍ້າມັນຕົ້ນ. ເຂົ້າຍັງບໍ່ທັນໄດ້ໃຫຍ່ເນາະ. ເອົາ ທຸກຄົນເອີຍ ມື້ນີ້ກໍມາພໍ້ນ້ອງຄືເກົ່າ. ປົກກະຕິກໍບໍ່ໄດ້ພໍ້ນ້ອງ ນ້ອງຈະອອກໄຮ່. ມື້ນີ້ວ່າຈະອອກໄຮ່ ແຕ່ວ່າວິນຫົວບໍ່ສະບາຍອີກເນາະ. ກິນແລ້ວບໍ່ຢານະ? ກິນແລ້ວ ແຕ່ວ່າຍັງບໍ່ ຍັງບໍ່ເຊົາ. ຢາຫຍັງເຈົ້າກິນ? ຢາດີວິນຫົວ? ປາລາ. ປາລາ. ອ້າວ ມັນຊິຖືກບໍ່? ຢາດີວິນຫົວປາລາ. ນີ້ ຄັນເຈົ້າໄປຮຽນແພດນີ້ ຄືຊິເກັ່ງກວ່ານີ້ເນາະ. ຂະໜາດບໍ່ໄດ້ຮຽນແພດໄດ໋ທຸກຄົນເດີ ນ້ອງກໍຮູ້ຈັກອາການຕົວເອງ ກໍຈັດໂລດ ເອົາຢາປາລາມາກິນ. ກິນເຂົ້າກັບຫຍັງກິນນີ້ນະ? ຄືວ່າຫາກໍກິນເຂົ້າແລ້ວ. ກິນປາ. ປາ. ຜູ້ໃດໄດ້ພໍໃສ່ມອງເລີຍເນາະ. ຝົນຕົກແຮງບໍ່ມື້ຄືນນີ້ບ້ານເຈົ້າ? ແຮງບໍ່? ແຮງ. ມື້ນັ້ນກໍນ້ອງໄປຢູ່ບ້ານບ່າວວົງແລ້ວທຸກຄົນເລີຍ ກໍຄືໄປສັກໄຮ່ຢູ່ພຸ້ນ ຄິດວ່ານ້ອງເອົາຜົວຢູ່ພຸ້ນ. ເຫັນເຈົ້າຢູ່ບ້ານຂ້ອຍມື້ນັ້ນຕົກໃຈ ເອົ້າ ຄິດວ່າສາວໂທໄປເຮັດຫຍັງ ທີ່ແທ້ນະໄປຊ່ວຍອັນນ່າ ອ້າຍເຂີຍເນາະ ອ້າຍເຂີຍ ຫຼືວ່ານ້ອງເຂີຍວະ ນ້ອງ ຫຼືວ່າເອື້ອຍ ຜູ້ເອົາຜົວຢູ່ບ້ານຂ້ອຍນະ? ເອື້ອຍ. ເອື້ອຍ. ແມ່ນແຫຼະ. ຈັກມື້ເຈົ້າໄປຢູ່ພຸ້ນນະ? ປະມານ 5 ມື້. 5 ມື້. ອໍ ນ້ອງກໍໄປຢູ່ 5 ມື້ແລ້ວທຸກຄົນເອີຍ ກໍຄືມື້ນີ້ກໍກັບ. ເປັນຫຍັງຄືວ່າກັບແລ້ວແຫຼະ? ຝົນບໍ່ໄດ້ຕົກ. ຝົນບໍ່ຕົກ. ໂອ້ ດິນແຂງເນາະ ສັກບໍ່ໄດ້ເດີທຸກຄົນເດີ. ຢູ່ 4-5 ມື້ກໍ ໂອ້ ຖ້າວ່າຝົນຕົກກໍຄືຊິແລ້ວເນາະ. ເອົາ ທຸກຄົນເດີ ກະມື້ນີ້ກະມາຢ້ຽມມາຢາມຕາມ FC ຈາກເມືອງນອກ ທີ່ເພິ່ນຝາກນ້ຳຈິດນ້ຳໃຈໃຫ້ບ່າວວົງໄປຫາສາວໂທ ທຸກຄົນເອີຍ. ມື້ນີ້ກະໄດ້ພໍ້ນ້ອງ ແລ້ວກະຊິ ອັນນ່າ ຊິເອົາເງິນໃຫ້ນ້ອງກະປະມານຢູ່ 500,000 ນີ້ແຫຼະ ໃຫ້ເຈົ້າຊື້ສະບູ ຖ້າບໍ່ສະບາຍກະຊື້ຢາເດີ ສາວໂທເດີ. ເອົາ ທຸກຄົນເດີ ກະຊິມອບເງິນໃຫ້ນ້ອງກ່ອນ. ມື້ນີ້ນະ ຝັນຫຍັງຄືວ່າເຈົ້າໄດ້ເງິນ? ຝັນໄດ້ປາ. ຝັນໄດ້ປາ. ຝັນໄດ້ປາແລ້ວເຈົ້າໄດ້ເງິນເນາະ. ອ້າວ ທຸກຄົນ ນ້ອງວ່າຝັນເຫັນປາ ໄດ້ຈັກໂຕ? ເຈົ້າຈັບໄດ້ຈັກໂຕ? ຫຼາຍ. ຫຼາຍໂຕ. ນີ້ ຫຼາຍໂຕເລີຍທຸກຄົນເອີຍ. ຈະໄປໃສ່ມອງ ຫຼືວ່າຈະໄປຊ້ອນເອົາ? ອີ່ພໍ່ໄດ້. ໂອ້ ຈະຝັນວ່າອີ່ພໍ່ໄດ້. ຂ້ອຍເຫັນ. ອໍ ເຈົ້າເຫັນ. ເອົາ ທຸກຄົນເອີຍ ນ້ອງຝັນວ່າເຫັນປາ ທີ່ແທ້ກໍມີຂ່າວດີຈາກ ອັນນ່າ ອາໃຫຍ່ຢູ່ເມືອງນອກ ຫຼືວ່າຢູ່ຕ່າງປະເທດ ເພິ່ນກໍເຫັນສາວໂທຂະຫຍັນ ແລ້ວກໍເອັນດູສົງສານ ອ້າຍເພິ່ນກໍເລີຍໃຫ້ນ້ອງຊື້ສະບູ ຊື້ບັດເຕີມເງິນ. ອ້າຍເພິ່ນວ່າແຊັດຫາເຈົ້າບໍ່ໄດ້ຕະຫຼອດ. ໄດ້. ບໍ່ໄດ້ເປີດອອນ ຝົນຕົກ ຟ້າດັງເນາະ. ບໍ່ແມ່ນບໍ່ມີເນັດບໍ່? ເວລາຂາດກໍຂາດເນັດ. ອໍ ເວລາຂາດກໍຂາດ. ຂາດເນັດນີ້ຂາດໄດ້ເນາະ ແຕ່ຂາດຜູ້ບ່າວນີ້ຂາດບໍ່ໄດ້ບໍ່? ຂາດໄດ້ຄືກັນ ໄດ້ຄືກັນເນາະ. ເອົາ ທຸກຄົນ ກະຊິມອບໃນມືນ້ອງເດີທຸກຄົນເດີ ເພາະວ່າກະມື້ນີ້ກະ ແຕ່ມື້ວານນີ້ວ່າຊິໄປຫາເຈົ້າ ແຕ່ເຫັນເຈົ້າເຂົ້າເມືອງມື້ວານນີ້. ເຈົ້າໄປຊື້ຫຍັງຢູ່ໃນເມືອງນະ? ໝູ່ຄົນໃນບ້ານເຂົ້າໂຮງໝໍ ກໍເລີຍໄປເບິ່ງ. ເອີ ຂ້ອຍມາຈາກນັ້ນເລີຍ ເປັນວິນຫົວ. ເຂົ້າໂຮງໝໍ. ສະແດງວ່າເຈົ້ານີ້ບໍ່ຖືກກັບໂຮງໝໍເນາະ ຢາຫຼາຍ ຄິວຢາເນາະ. ເອົາ ອັນນີ້ຄືອ້າຍໃຫຍ່ເພິ່ນໃຫ້ເຈົ້າ ໃຫ້ເຈົ້າຊື້ສິ່ງທີ່ວ່າຈຳເປັນ ວ່າສະບູບໍ ຫຼືວ່າອີ່ຫຍັງ ເກືອແປ້ງນົວທີ່ບໍ່ພໍກໍຊື້ຊ່ອຍອີ່ພໍ່ອີ່ແມ່ຫັ້ນ. ເທົ່າໃດນະ ນັບເບິ່ງ. 500,000. 500,000 ຄົບບໍ່ ເບິ່ງ. ຄົບ. ຄົບເນາະ. ເອົາ ມື້ນີ້ກໍມາເຖິງມືນ້ອງແລ້ວເດີອ້າຍເດີ. ຕອນນີ້ກໍນ້ອງກໍບໍ່ໄດ້ສະບາຍ. ເຈົ້າຊິຊື້ຫຍັງບັດນີ້? ຊື້ຢາ. ຊື້ຢາ. ຄັນຍັງບໍ່ຫາຍ ມື້ອື່ນກໍຊິໄປສັກອີກ. ໂອ້ ຄັນຍັງບໍ່ດີ ມື້ອື່ນໄປສັກອີກເນາະ. ເອົາ ຂໍໃຫ້ດີໄວໆເດີ. ແລ້ວກໍໄປຊ່ອຍອັນນ່າ ອ້າຍເຂີຍເຈົ້າຢູ່ ອ້າຍເຂີຍເຈົ້ານະ ຕ້ອງການເຈົ້າຢູ່ຕອນນີ້ນະ ຕ້ອງການຜູ້ນຳໃຫ້. ເຮົາເຄີຍໄປສັກຊ່ອຍເຂົາໃຫ້. ອໍ ໃຜໄປເອົາເຈົ້າ? ບໍ່ມີ. ບໍ່ມີ. ມື້ນັ້ນຜູ້ໃດໄປເອົາ? ມື້ເຈົ້າໄປນະ? ມື້ຂ້ອຍໄປຫັ້ນ ອ້າຍໄປສົ່ງ. ເອີ ອ້າຍຈະໄປສົ່ງ. ແຕ່ວ່າຕອນນີ້ອ້າຍຄາວຽກ. ເອີ ເອົາ ຈັ່ງໃດກະຂອບໃຈອ້າຍເພິ່ນແດ່ ສາວໂທ. ໃຫ້ອ້າຍເພິ່ນຢູ່ດີມີແຮງ. ຂອບໃຈເດີອ້າຍເພິ່ນຈາກຝັ່ງໄທທີ່ ເຮົາກຳລັງ ຂອບໃຈເດີອ້າຍ. ຂອບໃຈຫຼາຍໆເດີອ້າຍເພິ່ນຈາກຝັ່ງໄທ. ບໍ່ແມ່ນຝັ່ງໄທ ຢູ່ປະເທດສະຫະລັດ. ຢູ່ປະເທດສະຫະລັດ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍໃຫ້ລ່ຳໃຫ້ລວຍ. ຂໍໃຫ້ອ້າຍ ນັ້ນ ແຫຼະ ຂໍໃຫ້ອ້າຍອາຍຸໝັ້ນຂວັນຍືນວ່າ. ຂໍໃຫ້ອ້າຍອາຍຸໝັ້ນຂວັນພັນຍືນ. ເອີ ເອົາ ສ່ຳນັ້ນເລີຍເນາະ. ຂໍໃຫ້ອ້າຍໄດ້ຄືນ. ຂໍໃຫ້ອ້າຍໄດ້ຄືນພັນເທົ່າ ກັບເທົ່າ ພັນເທົ່າ ພັນເທົ່າຮ້ອຍເທົ່າເນາະ. ພັນເທົ່າຮ້ອຍເທົ່າ. ເອົາ ນ້ອງກະອວຍພອນບໍ່ເປັນເນາະ ສາວໂທ. ແມ່ນ. ແຕ່ວ່ານີ້ເຈົ້ານີ້ ຜູ້ໃຫຍ່ໃຈດີຊ່ອຍນີ້ຫຼາຍເທື່ອແລ້ວເນາະ ແຕ່ວ່າອວຍພອນບໍ່ເປັນຈັກເທື່ອ. ບໍ່ເປັນ ດົນໆເທື່ອ. ອໍ ດົນໆ ບໍ່ຈື່ເນາະ. ອີກຢ່າງກະເຈົ້າກໍບໍ່ໄດ້ຮຽນພາສາລາວເດ້ເນາະ. ແມ່ນ. ແລ້ວກະຄືນ້ອງເວົ້າເປັນ ກະຄືເຮົາມາຖ່າຍຄລິບນີ້ເນາະ ເຮົາມາຖ່າຍຄລິບນ້ອງຕະຫຼອດໄດ໋ທຸກຄົນເລີຍ. ຖ້າວ່າເຮົາບໍ່ໄດ້ຖ່າຍຄລິບນ້ອງ ນ້ອງກະເວົ້າບໍ່ເປັນເລີຍ. ບໍ່ເຂົ້າໃຈ. ບໍ່ເຂົ້າໃຈເລີຍ. ເອົາ ທຸກຄົນ ເອົາໄວ້ເລີຍນ້ອງ. ບໍ່ເອົາຜູ້ຫົວ. ເປັນຈັ່ງໃດສາວໂທ? ວິນຫົວແຮງເລີຍບໍ່? ໂອ້ ປວດຮາກ. ຮາກແລ້ວແມ່ ຮາກໃຫ້ເບິ່ງແດ່. ຕັ້ງແຕ່ມື້ເຊົ້ານີ້ຕະຫຼອດ. ຕັ້ງແຕ່ມື້ເຊົ້າເລີຍ. ໂອ້ ເອົາ ທຸກຄົນເອີຍ ນ້ອງບໍ່ສະບາຍຕະຫຼອດ ໄປຫາເທື່ອໃດກໍບໍ່ສະບາຍຕະຫຼອດ. ເອົາ ເບິ່ງ ເບິ່ງ ທຸກຄົນເອີຍ ເປັນຈັ່ງໃດສາວໂທນີ້ ລະວັງລະຕົກເດີ. ຕົກໜ້າວິນຫົວໄປຢູ່ຫັ້ນນີ້ ຕົກນີ້ບໍ່ມີຜູ້ໃດມາຮັບເດີ. ນ້ອງບໍ່ສະບາຍອີກແລ້ວທຸກຄົນເອີຍ. ຈະກິນຫຍັງ? ກິນຫຍັງຄືວ່າປວດຮາກ? ບໍ່ໄດ້ກິນຫຍັງ? ກິນ ວິນຫົວມື້ເຊົ້ານີ້ ກິນສົ້ມໝາກຕອງ. ເອີ ຫັກເບິດ ຫັກອອກເບິດ ສົ້ມໝາກຕອງ. ອໍ ນ້ອງບໍ່ສະບາຍທຸກຄົນເອີຍ ປວດຮາກ. ເອົາໄປຍອມແລ້ວ. ຢາກນອນບໍ່? ຢາກນອນ. ໂອ້ ແຕ່ເຊົ້າພຸ້ນເລີຍ ເຈົ້າຮາກນະ. ປ້າ ທຸກຄົນ ເອົາ ກິນຢາເດີ ຊື້ຢາຊະ. ຂັບລົດກໍບໍ່ເປັນເຈົ້າ? ເປັນ ເປັນ ຂັບລົດຈັກເປັນ. ຄິດວ່າຂັບລົດບໍ່ເປັນ. ເປັນຈັ່ງໃດ ໜຸ່ມໄທບໍ່ໄດ້ມາຫາເຈົ້າ? ເຂົາໝັ້ນແລ້ວຫຼືບໍ່ເຈົ້ານະ ຫຼືວ່າບໍ່ໄດ້ໝັ້ນ? ບໍ່. ອໍ ອ້າຍເພິ່ນຝາກໃຫ້ຢູ່ເຈົ້ານະ? ບໍ່ໄດ້ຝາກ. ໝັ້ນແບບໃດຄືວ່າບໍ່ໄດ້ຝາກ? ບໍ່ມີໃຜໝັ້ນ. ບໍ່ມີໃຜໝັ້ນ. ສົມມຸດວ່າຕອນນີ້ຖ້າເຂົາຈະໝັ້ນ ເຈົ້າໝັ້ນໄດ້ບໍ່? ອີ່ຫຼີບໍ່? ຄືສາວເອກນີ້ມີຄົນມາໝັ້ນແລ້ວໄດ໋ລາວນະ. ມີຄົນໄທມາໝັ້ນແລ້ວໄດ໋. ອີກ 2 ເດືອນກໍຊິໄດ້ພໍ້ໜ້າພໍ້ຕາກັນແລ້ວ ຊິໄດ້ເຫັນໜ້າກັນແລ້ວສອງຄົນນັ້ນ. 10,000 ບາດຄ່າໝັ້ນສາວເອກເດ້ ທຸກຄົນເດີ. ແລ້ວແຫຼະ. ສົມມຸດວ່າມີຄົນທີ່ເຈົ້າມັກນີ້ ຄົນໄທຄົນລາວນີ້ ເທົ່າໃດເຈົ້າຊິໃຫ້ເຂົາໝັ້ນ? ຜູ້ສາວກັບຜູ້ບ່າວກ່ອນນີ້ ບໍ່ແມ່ນໝັ້ນແບບຊິເຮັດດອງນີ້ ຜູ້ສາວກັບຜູ້ບ່າວກ່ອນເທົ່າໃດ? ເທົ່າໃດກໍເອົາ. ເທົ່າໃດກໍເອົາ. ຈັກລ້ານ? ເອົາຈັກລ້ານ? ຄັນສົມມຸດເຈົ້າປະຂ້ອຍນີ້ກະເຈົ້າເສຍ ຂ້ອຍປະເຈົ້າກໍເສຍແນວນັ້ນເນາະ. ຈັກລ້ານເນາະ? ຫຼາຍເລີຍ. ຫຼາຍເທົ່າໃດ? ຈັກລ້ານເນາະ ສາວໂທ? 10. 10 ລ້ານ. ໂອ້ ກໍຄືຄ່າໝັ້ນ 10 ລ້ານນີ້ ຖ້າສົມມຸດວ່າເຈົ້າມີຜູ້ບ່າວນີ້ ຜູ້ບ່າວຈະເປົ່າ ອັນນ່າ ຜູ້ບ່າວປະເຈົ້າກໍ 10 ລ້ານ ສົ່ງຄືນບໍ່ ຫຼືແນວໃດ? ຜູ້ໃດມາໝັ້ນ ຜູ້ບ່າວເນາະ ມາໝັ້ນເນາະ. ຜູ້ບ່າວມາໝັ້ນກັບຜູ້ບ່າວໄດ໋ທຸກຄົນ. ຖ້າວ່າສາວໂທບໍ່ມັກນີ້ກໍສົ່ງຄືນໃຫ້ຜູ້ບ່າວເນາະ. ເອົາ ທຸກຄົນເດີ ຄັນສົມມຸດວ່າ FC ຈາກເມືອງນອກຊິມາຢ້ຽມເຈົ້າ ມາຢ້ຽມໄດ້? ເອົາ ໄປໄດ້ເນາະ. ເຮືອນຊານເຮົາກໍຈະປະມານສ່ຳນີ້ເນາະ. ສົມມຸດວ່າເພິ່ນຊິມານີ້ ຜູ້ບ່າວຊິມາ ມານັ່ງຈຸດນີ້ໄດ້? ໄດ້. ນັ່ງໄດ້. ບໍ່ໄດ້ຄະລຳເນາະ. ຈຸດນີ້ຄືຈຸດທີ່ເຂົາເຈົ້າມາຈີບເຈົ້າ ຫຼືວ່າມາຫຼິ້ນເຈົ້າ. ເອົາ ທຸກຄົນເດີ ຄລິບນີ້ກໍຂໍປິດໄວ້ເທົ່ານີ້ກ່ອນ. ຄລິບໜ້າກໍມາພໍ້ກັນໃໝ່ ຫຼືວ່າຝາກໄປຕິດຕາມຕອນຕໍ່ໄປ ທຸກຄົນເດີ. ຄລິບນີ້ກໍຂໍປິດໄວ້ເທົ່ານີ້ກ່ອນເດີ. ບາຍບາຍ ສາວໂທ. ທຸກຄົນ ຕອນນີ້ກໍຊິປິດໄວ້ເທົ່ານີ້ກ່ອນ ທຸກຄົນເດີ. ຄລິບນີ້ກໍປິດໄວ້ເທົ່ານີ້ກ່ອນ ແລ້ວກໍຊິໃຫ້ FC ອັນນ່າ ຊິໃຫ້ FC ທຸກຄົນໄດ້ຮັບຊົມຄລິບຕໍ່ໄປ ທຸກຄົນ. ຕອນນີ້ສາວໂທກໍຊິໄດ້ນອນ ເພາະວ່ານ້ອງກໍວິນຫົວບໍ່ສະບາຍ ທຸກຄົນເດີ. ຫຼັງຈາກກິນຢາແລ້ວຄືຢາກນອນ ແລ້ວກໍປວດຮາກນີ້ ທຸກຄົນເດີ. ຈັ່ງໃດກໍຝາກຄລິບໄວ້ເທົ່ານີ້ກ່ອນ ທຸກຄົນເດີ.